ະບາຍດີທຸກຄົນ, ອາຈານນີ້ເວລາກໍແບບເພິ່ງເຖິງປືດເຖິງເບີນ ດົນເທື່ອໜຶ່ງກັບມາຢາມບ້ານຄັ້ງໜຶ່ງ. ຮອບນີ້ຖືວ່າໂຊກດີເນາະ, ເຂົາເຈົ້າກຳລັງຈັດງານບຸນກິນຈຽງ ຫຼືວ່າຖ້າພາສາຜູ້ນ້ອຍເຂົາເອີ້ນວ່າ ໂກະເຢັນເນາະ ຂອງເຜົ່າໂອມັກ. ເມື່ອ 2 ປີທີ່ແລ້ວແທນເຄີຍພາໄປທ່ຽວຊົມໝູ່ບ້ານຂອງເຂົາແລ້ວເນາະ. ສຳລັບມື້ນີ້ກໍມີແມ່ ມີຫຼານ ມີປ້າ ໄປນຳກັນສາມສີ່ຄົນ. ເຊິ່ງວ່າການເດີນທາງມື້ນີ້ຂອງພວກເຮົາກໍຖືວ່າຍ່າງເອົາ. ຢາຍເອຍເອິງບາ ລົດຈາຕາເສີມຈ້າງກຸນ ຈາຕາເສີມຈ້າງຢາຍເອງ. ຍ່າງໄປກໍບໍ່ໄກຫຼາຍ ຂຶ້ນພູລົງຫ້ວຍປະມານ 3 ຫາ 4 ຫຼັກ. ນີ້ກໍເປັນວິວຂ້າງທາງ ເຊິ່ງວ່າເຮົາຈະຖ່າຍວິວຂ້າງທາງໄປເລື້ອຍໆ ຈົນກວ່າຊິຮອດບ້ານເຂົາ. ຖ້າໄປຮອດແລ້ວກໍຊິໄດ້ຊົມຮີດຄອງປະເພນີ ວິຖີຊີວິດການເປັນຢູ່ ຫຼືວ່າພິທີຕ່າງໆຂອງເພິ່ນນຳກັນເນາະພີ່ນ້ອງເນາະ. ຂອງທຸນລະ ມາ ໂອ້ ມາ ສູງສຸດຂອບຟ້າມາພົບແກ້ວຕາສາວຜົ້ງສາລີ ດິນແດນແຫ່ງສາພັນປີ ເລື່ອງລືທຳມະຊາດລືນາມ ດັ່ງແດນສະຫວັນ ປັ້ນແຕ່ງຈຳແລງລົງມາ ດັ່ງສະຫວັນເທິງຟ້າ ຍຸຕິລົງມາສູ່ດິນ ເມືອງທະເລໝອກ ເຫຼົ້າຂຽວແດນ ສາ ໄດ້ມາຢືນກັບສາວ ຊື່ຫຍັງເກາະ? ມິມີ. ອັນສາວມິມີນີ້ແມ່ນມາທຸກປີຫວາ ມາບ້ານ? ມາທຸກປີ. ເດືອນ 12 ມາຢາມພໍ່ຢາມແມ່ເຂົາ. ຈຽນຄາດ. ຕັ້ງເຂົ້າຈິບປາປາແດ່ ການຂຶ້ນມາກໍພາກັນໄປຟ້ອນຍືນດຶນ. ເຊີນທຸກຄົນມາຮ່ວມງານທຸກປີທຸກປີເດີ. ຊື່ຫຍັງ ຊື່ຫຍັງອັນນີ້? ຊື່ອາລີ. ອາລີ. ອັນນີ້ເດ? ມະນີ. ປີແລກທີ່ວ່າມາທ່ຽວກໍຖືວ່າວັດທະນະທຳງາມຫຼາຍ ຊຸດການນຸ່ງຖືຕ່າງໆນີ້ກໍຖືວ່າງາມຫຼາຍ ກໍຮູ້ສຶກດີໃຈທີ່ວ່າມື້ນີ້ກໍເພິ່ນກໍຊອກເສື້ອໃຫ້ໃສ່ເນາະ. ທ່ານໃດທີ່ວ່າໄດ້ໄກໄປໄກມາ ຫຼືວ່າຢາກມາເຫັນວັດທະນະທຳດີໆງາມໆແບບນີ້ ກໍສາມາດມາທ່ຽວຫຼາຍໆເດີ. ຄຽງຄູ່ກຸງພະນາໄພ ສາວຜູ້ນ້ອຍຈອມໃຈ ຂໍຝາກຫົວໃຈໄວ້ຜົ້ງສາລີ. ຊາ.